ພໍ່ແມ່ພີ່ນ້ອງ ມາເບິ່ງສວນນ້ອງແຕງ ຂຶ້ນເບິດແລ້ວ ພໍ່ແມ່ພີ່ນ້ອງ ໝາກຖົ່ວ ປາດໂທ້ ສະອອນ ໝາກຖົ່ວເພິ່ນຂຶ້ນໝົດແລ້ວ. ຜັກຊີນີ້ກໍຂຶ້ນມາແລ້ວ ບ່າວນົງປູກບໍ່ຂຶ້ນຕົ້ນອັນນີ້ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າເປັນຍ້ອນຫຍັງ ປົກກະຕິເປັນຍ້ອນດິນ ຄິດວ່າບ່າວນົງເຮັດດິນບໍ່ດີ. ໝາກຖົ່ວນະຂຶ້ນຢູ່ ດຽວຊິອັບເດດໃຫ້ເບິ່ງ ພໍ່ແມ່ພີ່ນ້ອງ ຕອນແລງໆ. ໂອ້ ກາງເວັນກໍຫົດເນາະ. ໂອ້ ຄິດວ່າຫົດແຕ່ເຊົ້າກັບແລງ. ເບິ່ງນີ້ຫົດກະດິນອັນນີ້ກະນ້ຳຈົນບໍ່ເຫັນນ້ຳເລີຍ ດູດກິນເບິດ. ມັນຍັງອັນທີ່ວ່າບົກຕົວນັ້ນນະ ມັນບໍ່? ມັນ ແມ່ ມັນຍັງເຂົາ ນີ້ຫໍ່ມັນກໍມີນະ. ມັນແກ້ວບໍ່? ໃສໆ ບໍ່ແມ່ນ ແບບນີ້ຄືກັນຫໍ່ມັນນະ ເຂົາຊື້ມັນແຕ່ພຸ້ນ. ໂອ້ ມັນ ເຂົາຂາຍຢູ່ຕະຫຼາດໂຕສີຂາວໆນະ ມັນຫຍັງ? ມັນອິດ ມັນແກ້ວມັນ. ແມ່ນບໍ່ ມັນ ມັນມີຖົງແບບນີ້ບໍ່? ບໍ່ ເອີ ມີນີ້ ຊ່ຳໃຫຍ່ຊ່ຳນີ້ ນີ້. ມັນເປັນຍາວໆບໍ່? ມັນເຂົາກິນນັ້ນເດ້ ເຂົາລົກກິນນະ. ມັນຫຍັງເຂົາຂາຍຢູ່ຕະຫຼາດ ເຂົາຂາຍເປັນຈຸເປັນຈຸນະ. ມັນເຜົາຫັ້ນບໍ່? ເອີ ມັນເຜົາ. ເອີ ປູກມັນເຜົາຢູ່ນີ້. ມັນເຜົາ. ມັນແກ້ວມັນເປັນຈັ່ງໃດເນາະ? ມັນແກ້ວມັນຊິເປັນເຄືອໂລດໃດ ເຂົາຂາຍເປັນເຄືອໂລດໃດ ມັນແກ້ວ. ໂອ້ ເອີ ອັນນີ້ມັນເຜົາ ມັນເຜົາເນາະ ຂາວໆ ມັນເຜົາຫົວຂາວໆຫັ້ນນະ. ອັນເຮົາລອກອອກ ເອີ ມັນເຜົາສ່ວນຫຼາຍເຂົາເຈົ້າຈະປູກຕາມດິນຊາຍຕາມເຊ ເນາະ. ໂດຍ ໂດຍ ຖືກ ຖືກ. ປູກດິນອັນນີ້ນີ້ ບາງທີນີ້ ເປັນ ບໍ່ຢາກເປັນ ຢາກເປັນຫວາ. ເອີ ລອງເບິ່ງ ສີ່ຫ້າມື້ເລີຍ ໄດ້ບໍ່? ບໍ່ ໃຊ້ໝໍ້ ໃຫຍ່ຢູ່ບໍ່ໃນມັນ? ຊ່ຳຖົ່ວດິນ. ໂອ້ ຊ່ຳໃນຖົ່ວດິນ. ຕັ້ງແຕ່ປູກທຳອິດ ເບິ່ງໂຕນີ້ຍັງບໍ່ເຫັນ ຜູ້ອື່ນຂຶ້ນເບິດແລ້ວ ຜູ້ອື່ນເປັນໝົດແລ້ວ. ເອີ ຜູ້ນີ້ຍັງທັນຕື່ນຢູ່. ໂຕນີ້ຍັງເບິ່ງແຕ່ຂີ້ດິນ. ເອີ ງຽບ. ຈັກວ່າມົດກິນໝົດ. ກິນດອກ ກິນໄດ້ໝົດໄດ້. ໂຕນີ້ບໍ່ເລືອກເອົາ ເວົ້າເລື່ອງມົດມັນກິນເບິດຕອນນີ້. ມື້ນັ້ນ ຍອມວ່າ ເອີ ມັນຮູ້ຂະໜາດມັນຜັກນະ. ເອີ ມົດກໍໄດ້ ເບິ່ງນີ້ ມັນກິນຂະໜາດເລີຍ. ເອີ ໝາກຖົ່ວເຈົ້າຍັງເນາະ. ເອີ ເອີ ມົດອັນນີ້ແຫຼະ. ກິນ ມັນນີ້ ນີ້ໂລດນີ້. ເອີ ມັນຮູ້ຂະໜາດເຮົາປູກແລ້ວນັ້ນ ເຮັດເຮືອນໃນນີ້ໂລດ. ພ້ອມທີ່ຈະກິນມັນໄດ້. ເອົາຈົນຍອມບໍ່? ເອີ ເອີ ຈົນທີ່ເຫຼືອມັນກິນແລ້ວໂຕນີ້. ສະແດງວ່າໂຕບໍ່ ນີ້ ມາກ ບໍ່ເຫັນມັນກິນມັນເລີຍ. ລອງເບິ່ງກ່ອນ ຫົດໄປນຳ ຫົດຮວດນ້ຳໄປນຳ. ຈັກວ່າມັນ ໄດ້ ໄດ້ ເທື່ອມັນເປັນແບບວ່ານານອອກເນາະ. ອໍ ແມ່ນ ຄືພວກໝາກອຶ ມີແຕ່ນ້ຳຫົດໄປຫົດມາ ມີແຕ່ມັນເປື່ອຍ. ແຕງໂມກໍຄືກັນນະ ອອກດົນ. ດົນ ດົນ. ອັນນີ້ອາດຈະດົນຄືກັນ. ມັນບໍ່ຄືໃນພວກນີ້ເດ້. ເອີ ໄວ້ອັນ ພໍດີໝາກຖົ່ວ ຕ້ອງໃຊ້ເວລາບໍ່ຈັກ. ລອງເບິ່ງ ຫົດໄປເລື້ອຍໆ ມື້ລະໜ້ອຍ ບໍ່ໃຫ້ປຽກແຮງ. ໂອ້ຍ ສວນເພິ່ນ ສວນພໍ່ລູກອ່ອນ ແມ່ລູກອ່ອນ. ເຮົາກໍໄດ້ສາມ ສີ່ ສີ່ສອງ ຖືວ່າຄັກຢູ່ ໃຫ້ພີ່ນ້ອງ ເພິ່ນປູກເປັນເບິດສຸອັນ. ໂອ້ ອັນນີ້ຜັກຫຍັງນໍນີ້? ຕົວໃດ? ນີ້ບໍ່? ໂດຍ. ອໍ ຫຼາຍມື້ແລ້ວຕົວນີ້ເນາະ. ບ້ານນ້ອງກະ ຕົວນີ້ໃໝ່ຕົວ ປູກບໍ່ຄ່ອຍປານໃດ. ໂອ້ ຫັ້ນໝູບໍ່ໄດ້ກິນ ມັນພໍໄດ້ຢູ່. ສະແດງວ່າໝູກິນຫຼາຍກວ່າ. ຫຼາຍກວ່າ. ເອີ ເຂົາຊື້ແລ້ວເຂົາແລ່ນມາຫາຊື້ແຖວນີ້ບໍ່? ໂດຍ ໂດຍ ໂດຍ. ອໍ ມັນມີຜູ້ຊື້ອີກຕາມບ້ານ. ເຕະບໍ່ມີ. ຂໍໃຫ້ມີ. ໂດຍ. ໂອ້ ມີຕົວແທນມາຮັບຊື້ເນາະ. ໂດຍ. ໂອ້ ເຕະບໍ່ໄດ້ແພງປານໃດນະ. ໂລເທົ່າໃດ? 3000. 3000 ເອີ. ໂລ 3000. ອ້ ຄັນມັນແຫ້ງນະ ຈັກຊິໄດ້ຈັກໂລເນາະ ສ່ຳນີ້. ໂອ້ ບາງເທື່ອຊອບໜຶ່ງຫັ້ນ ສີ່ເປັດນະ ສີ່ຖັງນະ ໄດ້ຢູ່ໄດ້ປະມານ 150,000. ໂອ້ ພໍໄດ້ຂາຍຢູ່. ປະມານນັ້ນແຫຼະ ໄດ້ຊອບໜຶ່ງ. ໂອເຄ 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 ພໍໄດ້ຂາຍຢູ່. ເຮົາຕາກໄວ້ດົນ ຫ້ວຍ ແຕ່ເກົ່າສີ່ແດດກໍເກັບແລ້ວ ແຕ່ເກົ່າແມ່ນບໍ່? ພໍເກັບແລ້ວ ອັນນີ້ມັນແຫ້ງແລ້ວ. ເຮົາຕາກດົນແຮງແຫ້ງເດ້ເນາະ. ໂອ້ ນ້ຳໜັກແຮງລົງ. ແຮງນ້ຳແຮງລົງເດ້ນ້ຳໜັກ. ຄືວ່າແຫ້ງກະຕິກແລ້ວ ເຂົາແຮງມັກເດ້. ໂຕແຫ້ງບໍ່? ໂອ້ ເຂົາແຮງມັກແຮງແຫ້ງ. ເພາະວ່າມັນຊິໄດ້ລາຄາຖືກ. ຕອນນັ້ນຍັງຕາມເນາະ ແຕ່ເຂົາມັກແລ້ວດົນໆ. ເຮົາຕິບໍ່ມັກ ເຈົ້າຂອງມັນນີ້ເນາະ ຢາກໃຫ້ມັນໜັກແດ່ ຊິໄດ້ຂາຍໄດ້. ເລີຍກໍພໍໄດ້. ອໍ ທາງນັ້ນເພິ່ນດຸດນາເນາະ ບຶນໆນະເນາະ. ດຽວເພິ່ນຖົມເດີ່ນຖົມຫຍັງບໍ່ແມ່ນເນາະ. ບໍ່. ຍັງວ່າເອົາແທັກເຕີອັນໄຖນາດອກ ປາດໂທ້ ເອົາແທັກເຕີດຸດນາ ບໍ່ລວຍນີ້ບໍ່ເຮັດບໍ່ໄດ້ເດ້. ໂອ້ຍ ເພິ່ນມີເງິນແດ່ເພິ່ນເຮັດ ສອງຄັນເລີຍ ພີ່ນ້ອງ. ໃຊ່ວ່າໂຕນີ້ຄືບໍ່ຫົດ ແຕ່ໂຕທາງເທິງ ເທິງ ເອົາຫົດຕໍ່. ໂອ້ ຕອນແລງ ຫົດຕອນແລງ ໂຕນີ້ຫົດຕອນເຊົ້າ. ຫົດຕອນນີ້ຈັກໜ້ອຍມັນແຫ້ງໝົດ ຄືບໍ່ໄດ້ຫົດ. ໂອ້ ຕອນແລງກໍຫົດອີກ. ແດດແຮງເນາະ. ແດດແຮງ ແຫ້ງຈັ່ງຊີ້ກໍ ນ້ຳກໍຄືວ່າມັນບົກໄວ. ມັນເປັນດິນແຮ່ນີ້ເດ້ ທາງ ມັນເປັນດິນແຫ້ງ. ແມ່ນຢູ່. ທາງເທິງພີ້ມັນເປັນດິນອັນຊຸ່ມ. ຄືວ່າຍາມຝົນຕົກເອງ ຕົກຈົນໝົດມື ຈຳພຸດໂລດ ເລິກໆນະ ສ່ຳນີ້ ບໍ່ໄດ້ປຽກ ເອົາເລີຍ. ຍັງຄົງຄືກັນ. ໂອ້ ດິນໄປສັກເຮົາວ່າ ອັນນີ້ແຫຼະຈັ່ງປູກ ມັນເປັນແບບນີ້ນະ ເຮົາເບິ່ງ. ໃຜຊິຫົດໝົດມື້ໝົດເວັນ ເນາະ ຊິມານັ່ງຫົດແຕ່ຜັກ. ຈັກໜ້ອຍແຫ້ງໆຫົດ ຈັກໜ້ອຍແຫ້ງໆຫົດ. ເອົາ ໂອ້ຍ ຍອມແລ້ວແຫຼະ. ບໍ່ໄດ້ກໍຢ່າແບບນີ້. ໃສ່ເຟືອງນີ້ແຫຼະ ປົກໆໆ. ປົກກໍດົນເຕີບ ຊິໄປເຫັນໜອກ ຢ້ານມັນບໍ່ໃຫ້ປົກບໍ່? ບໍ່ ໂຕນີ້ນີ້ ໂຕເຮົາປູກແລ້ວເອົາເຟືອງປົກ ຄ່ອຍໆປົກ ໃຫ້ມັນຊຸ່ມ ໃຫ້ມັນເກັບນ້ຳໄວ້ ກໍຄືກະໃຫ້ມັນຮົ່ມນັ້ນແຫຼະ. ອັນນີ້ຫັ້ນ ມັນໃສ່ຝຸ່ນນີ້ ບາງເທື່ອນີ້ອາດຈະຂຽວໆໜ້ອຍໜຶ່ງ ມັນບໍ່ໄດ້ແຫ້ງໜ້ອຍໜຶ່ງ. ອັນນີ້ມີແຕ່ດິນເດ້. ລອງໃສ່ປຸ໋ຍເບິ່ງເນາະ. ປຸ໋ຍເມັດນີ້ບໍ່? ປຸ໋ຍຂາວ. ປຸ໋ຍຂາວເນາະ. ຄືວ່າເຮົາເອືອບໃສ່ຝຸ່ນ ມັນກະເຢັນໜ້ອຍໜຶ່ງອີກ. ປຸ໋ຍຂາວນີ້ມັນເຢັນໆເນາະ. ແມ່ນແຫຼະ. ໃສ່ຝຸ່ນຂີ້ງົວຂີ້ຄວາຍນະ ມັນກະ ບາງເທື່ອນີ້ ມັນບໍ່ໄດ້ເຢັນຢູ່ດອກ. ບໍ່ໄດ້ຊຸ່ມດອກ. ຢູ່ ຜູ້ໃດອັນນັ້ນ? ນັ້ນໆໆ. ໃສ່ ມາແຕ່ຕະຫຼາດບໍ່? ມາທາງນີ້ ຕະຫຼາດເມືອງຊົນກໍໄປທາງນີ້ບໍ່? ໂດຍ. ອໍ ບໍ່ໄດ້ໂຄ້ງພຸ້ນບໍ່? ເຫັນ ກັບແທັກຊີໂຕໃດໃກ້ກວ່າກັນ? ນີ້ ອັນນີ້ເຂົາລັດໃນນີ້ ລັດໃນຫ້ວຍນັ້ນນະ. ອໍ ລັດບັງບ່າວນົງເມືອນີ້ບໍ່? ແມ່ນ. ໂອ້ ເຫັນເພິ່ນຍິ້ມໃສ່ກໍ ຫ້ວຍ ມັກຫຼືບໍ່ມັກກໍດີໃຈໄວ້ກ່ອນແຫຼະ. ເພິ່ນຍິ້ມໃສ່ດີໃຈໂລດເຈົ້າເນາະ. ດີໃຈຢູ່ແລ້ວ ດີໃຈໜ້ອຍໜຶ່ງ. ຢືນໃກ້ທາງແຮ່ງມີຜູ້ຍິ້ມໃສ່ເລື້ອຍເດ້ເນາະ. ໂຢ ຊິບໍ່ ເຮົາກໍຊິບໍ່ດີໃຈຄູ່ມື້ຕິ. ເອີຍເນາະ. ຕາຍແລ້ວ. ຕາຍແລ້ວ. ຕາຍແລ້ວແບບນີ້. ມີຄົນໃຫ້ກຳລັງໃຈອີກບໍ່? ດີອົກດີໃຈແລ້ວເຮົາກະ ດີອົກດີໃຈຢູ່ດອກ. ຄັນເຮົາ ແຕ່ລະມື້ນີ້ເຈົ້າຫົດສາມເທື່ອບໍ່? ເຊົ້າ ແລງ ທ່ຽງ ຫຼືແລ້ວ? ສອງເທື່ອ. ສອງເທື່ອ. ບາງເທື່ອກະເທື່ອໜຶ່ງ ຕາມເວລາບໍ່ໄດ້ໄປໃສ. ເຈົ້າເຄີຍປູກນີ້ ຂ້ອຍຖາມແດ່ວ່າ ຍາມໃບມັນເຫຼືອງໆນີ້ ມັນເປັນຍ້ອນຫຍັງ? ໝາກຖົ່ວນີ້. ໃບເຫຼືອງຫວາ? ເຈົ້າປູກ ມັນເປັນໃບເຫຼືອງຫວາ? ເຫຼືອງ. ເຫຼືອງນີ້ມັນເປັນຍ້ອນ ດິນ ຝຸ່ນ ຝຸ່ນ ໂອ້ ຝຸ່ນບໍ່ພຽງພໍ. ໂອ້ ເຈົ້າໃສ່ຝຸ່ນແລ້ວຕ້ອງໃສ່ປຸ໋ຍອີກ. ໂອ້ ໃສ່ປຸ໋ຍ ໃສ່ປຸ໋ຍ ໃສ່ຝຸ່ນ ໃສ່ຝຸ່ນບໍ່ໄດ້ ຕ້ອງໃສ່ປຸ໋ຍພ້ອມ. ໂຕນີ້ນະ ໃຫ້ມັນເຫຼືອງນະ ຄືວ່າອັນນີ້ຍັງບໍ່ໄດ້ເຫຼືອງເນາະ. ບໍ່ ໃບບັກໃຫຍ່ພຸ້ນໃດ ໃບໃຫຍ່ ໃບໃຫຍ່ແຕ່ຍັງເຫຼືອງ. ຍັງເຫຼືອງ ເຫຼືອງບັດ ບາງເທື່ອ ເອົ້າ ຮາກພັດເນົ່າໆ ຕາຍຊ້ຳ. ຄິດວ່າເປັນຍ້ອນປຸ໋ຍຫຼາຍໂພດບໍ່ ຂີ້ແບ້. ບາງເທື່ອເປັນຍ້ອນປຸ໋ຍ ບາງເທື່ອນະ ແມ່ ມັນແຮ່ງໝາກໄດ໋. ດິນແບບນີ້ຄືກັນ. ຫົດມື້ໃດກໍກ້ຽງປັດນ້ຳ. ເອົາ ເຈົ້າຫົດເຂົ້າໄປ ຄິດໃນໃຈ. ຂ້ອຍກໍເລີຍເອົາເຟືອງແລ່ນໆປົກຕີນມັນໄວ້ ປົກອັນນີ້ໄວ້. ອັນນີ້ນະ? ເອີ ຍັງປົກບໍ່? ປົກແລ້ວ ມັນສູງເລີຍເດ້ ກໍເລີຍເອົາແນວປົກໄວ້ ໃຫ້ມັນຊຸ່ມຕະຫຼອດ. ໂອ້ ຄັນຊັ້ນບໍ່ໄຫວ ມັນແຫ້ງ. ແບບນັ້ນບໍ່? ເອີ ຢາກໃສ່ຂີ້ແກບເດ້. ຂີ້ແກບນີ້ ຢ້ານມັນຮ້ອນເນາະ. ຢ້ານມັນຮ້ອນ. ຄັນຈູດຄືເຈົ້າອາດຊິເປັນປຸ໋ຍດີ ແຕ່ວ່າຄັນເປັນແບບຂີ້ແກບສົດນີ້ຢ້ານມັນຮ້ອນ. ເໝືອນປູກນີ້ກໍຢ້ານມັນຕາຍ. ມັນຮ້ອນບໍ່? ໂອ້ ບໍ່ໄດ້ຮ້ອນ ແຕ່ວ່າເຮົາປູກຕອນທີແລກປູກ ກໍແມ່ນຢູ່ ແຕ່ຄັນປູກຕອນນີ້ຢ້ານມັນຕາຍ ຢ້ານມັນທັບ. ແຕ່ວ່າຄ່ອຍໆໃສ່ຕາມຮ່ອງໄດ້ຢູ່. ຈັກໜ້ອຍວ່າ ຈັກໜ້ອຍວ່າ ອ້າວ ລຸກໆ ຢຽບໄປຢຽບມາວ່າ ຢຽບໝາກຖົ່ວໝາກແຕງເນຍ ມັນປົກໄດ້ ໄດ້ເບິ່ງຮຸກນີ້. ແມ່ນຢູ່. ອັນນີ້ເປັນໝາກສາລີເພິ່ນ ຄາວດຽວເດ້ສາລີນີ້ ບໍ່ໄດ້ດົນ. ຊິເອົາຄົນຊິຈູດຊິໃຫ້ ໂອ້ ເກີດມາແລ້ວຕົ້ນສາລີເພິ່ນກະ ອັນນີ້ຄືຊິເປັນໝາກແຕງນີ້. ໝາກແຕງກວາ. ຖືກໝາກໂມ ເບິ່ງແຕງໂມຈັກໜ້ອຍ. ຄັກໆ ຈິນຕະລາກໍລາມນະ. ຈິນຕະລາກໍໃສ່ບໍ່? ເອີ ບາງເທື່ອຈິນຕະລາແລ້ວຕອນນັ້ນ. ໃສ່ຈິນຕະລາພ້ອມເນາະ. ເອີ. ເອົ້າ ຄັນນ້ຳບໍ່ພໍນີ້ ຈັກຊິເປັນຈິນຕະລາ ຈັກຊິເປັນ ຄັນຫົດບໍ່ພໍ ເພາະວ່າ ຢ້ານ ເອີ ຈິນຕະລາບໍ່ເປັນດອກ ເພາະວ່າເພິ່ນມັກກິນນ້ຳຫຼາຍ ຕ້ອງຫົດຫຼາຍໆ. ຈິນຕະລານີ້ມັກແຕ່ນ້ຳ. ເອີ ບໍ່ໄຫວ ໄປປູກຢູ່ທະເລມັນຈັກໜ້ອຍ. ທະເລກໍບໍ່ໄດ້ ນ້ຳເຄັມ ເພິ່ນມັກ ເອີ ແຖວຫ້ວຍແຖວເຊນີ້ມັກພວກນີ້. ພວກແຕງໂມນີ້ ເຮົາເຫັນເຂົາປູກຢູ່ໃນ ເຊບໍ່? ເອີ ເຊກໍຍັງນ້ຳຢູ່ໃນນ້ຳສະ. ໂອ້ ໂຕນັ້ນນ້ຳບົກເດ້ ພໍດີມັນບົກເລີຍ ເຂົາປູກ. ໂອ້ ປ້າ ໂຕຄັກ ສົມມຸດວ່ານ້ຳມັນບົກເບິດ ເຮົາໄປປູກເລີຍ. ເອີ ພໍດີຍັງຊຸ່ມ. ເອີ ກໍບໍ່ຕ້ອງຫົດນ້ຳຫຼາຍອີກພ້ອມເນາະ. ມັນກິນນ້ຳຫຼາຍລາວນະ. ແມ່ນໆ ຄືກັນກັບໝາກສາລີນີ້ ຄືກັນໝົດ. ເອີ ປູກໃນໄຮ່ນາ ໄຮ່ນາມີນ້ຳນະ ສົມມຸດວ່າມີນ້ຳເນາະ ຍັງຊຸ່ມແບບນີ້ນີ້. ນີ້ ແມ່ນນີ້ ອັນລາວນີ້ຊຸ່ມແຕ່ພືດ. ອໍ ແບບນີ້ ມັນຊຸ່ມໄດ້ແບບນີ້. ຊຸ່ມຕະຫຼອດແບບນີ້. ເອີ ວ່ານ້ຳ ມັນເປັນແບບນັ້ນ ມັນມັກ ເຊິ່ງວ່າແຕງໂມໄປກິນນ້ຳແບບນີ້ບໍ່ໄດ້ນະ. ແບບນີ້ຕ້ອງໝັ່ນຫົດແດ່. ຢ້ານຈິນຕະລານີ້ຈັກໜ້ອຍເປັນໆ ຈັກໜ້ອຍໂຕອີກ. ຢ້ານມັນ ໃນມັນອອກມາ ມັນລອງຈ່ອຍໆເນາະ. ເອີ ມັນໃຫຍ່ໆ ຈັກໜ້ອຍນີ້ເບິ່ງໂລດ. ຢ້ານໃນບໍ່ສົມບູນ. ເອີ ພໍດີ ອັນສົມມຸດວ່າເຮົາຄືຄົນເຮົານີ້ກຳລັງຊິຍ່າງໄດ້ໄປໄດ້ນີ້. ເຈົ້າກໍຊິໂຊເລີຍແຫຼະຕອນນີ້. ເອີ ໂອ້ຍ ພີ່ນ້ອງ ເອົ້າ ສ່ຳນີ້ກ່ອນ. ອຳລາພາຈາກພຽງເທົ່ານີ້. ໂດຍ ສະບາຍດີ.